ໄດ້ມີກອງປະຊຸມໃຫຍ່ຄະນະພັກຮາກຖານພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຄັ້ງທີ 5 ໄດ້ຜ່ານລາຍງານການເມືອງ ຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ທີ່ຜ່ານມາ ແຕ່ປີ 2020 ຫາ 2024 ຂອງຄະນະພັກຮາກຖານ. ກອງປະຊຸມໃຫຍ່ຄະນະພັກຮາກຖານພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຄັ້ງທີ 5 ໂດຍການເປັນປະທານຂອງສະຫາຍ ສົມພອນ ສອນດາລາ ກຳມະການພັກ, ເລຂາຄະນະພັກຮາກຖານ, ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ, ມີບັນດາສະຫາຍສະມາຊິກພັກ 199 ສະຫາຍ, ຍິງ 90 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 293 ສະຫາຍ, ຍິງ 135 ສະຫາຍ, ທົ່ວຮາກຖານພັກ, ພະແນກສຶກສາທິການ ແລະ ກິລາເຂົ້າຮ່ວມ. ສະຫາຍ ສົມພອນ ສອນດາລາ ກຳມະການພັກ, ເລຂາຄະນະພັກຮາກຖານ, ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ກ່າວເປີດກອງປະຊຸມ ພ້ອມທັງຜ່ານລາຍງານການເມືອງ ຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ທີ່ຜ່ານມາ ແຕ່ 2020 ຫາ 2024 ໃຫ້ຮູ້ວ່າ ຄະນະພັກຮາກຖານພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແມ່ນຄະນະພັກຮາກຖານໜຶ່ງທີ່ຂຶ້ນກັບການນຳພາໂດຍກົງຈາກອົງຄະນະພັກນະຄອນຫຼວງວຽງຈັນ ແລະ ດ້ານວິຊາສະເພາະຈາກກະຊວງສຶກສາທິການ ແລະ ກິລາ, ມີພາລະບົດບາດເປັນເສນາທິການດ້ານການພັດທະນາການສຶກສາ, ວິທະຍາສາດ ແລະ ກິລາ ທົ່ວນະຄອນຫຼວງວຽງຈັນ, ປະກອບມີ 8 ໜ່ວຍພັກ, ມີສະມາຊິກພັກ 293 ສະຫາຍ, ຍິງ 135 ສະຫາຍ. ຜ່ານມາຄະນະພັກໄດ້ເອົາໃຈໃສ່ຄົ້ນຄວ້າ ແລະ ເຊື່ອມຊຶມແນວທາງນະໂຍບາຍຂອງພັກ-ລັດ, ໂດຍສະເພາະແມ່ນມະຕິ 11 ຂອງພັກ, ມະຕິ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ເວົ້າລວມ, ເວົ້າສະເພາະແມ່ນມະຕິ 9 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ ແລະ ຖືເປັນທີ່ສຳຄັນໃນການປັບປຸງກົງຈັກການຈັດຕັ້ງ ແລະ ຖັນແຖວພະນັກງານຄູອາຈານແຕ່ລະຂັ້ນ ລົງຮອດຂະແໜງການ, ສູນ, ໂຮງຮຽນ ໃຫ້ມີຄວາມໜັກແໜ້ນ, ມີຄວາມເຂັ້ມແຂງດ້ານການຈັດຕັ້ງ, ກະທັດຮັດ, ແຕ່ການເຮັດວຽກມີຄຸນນະພາບ, ມີປະສິດທິຜົນ, ດຳເນີນໄປຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ປະຕິບັດລະບອບປະຊຸມ, ດຳເນີນຊີວິດການເມືອງພາຍໃນພັກເປັນປົກກະຕິ. ໃນປັດຈຸບັນນະຄອນຫຼວງວຽງຈັນມີໂຮງຮຽນປະຖົມ 542 ແຫ່ງ, ທຽບໃສ່ປີ 2020 ເພີ່ມຂຶ້ນ 10 ແຫ່ງ, ມັດທະຍົມຕອນຕົ້ນມີ 94 ແຫ່ງ, ເພີ່ມຂຶ້ນ 13 ແຫ່ງ ແລະ ມັດທະຍົມຕອນປາຍ 111 ແຫ່ງ, ເພີ່ມຂຶ້ນ 13 ແຫ່ງ. ໃນໄລຍະຜ່ານມາສາມາດສ້າງໂຮງຮຽນຂຽວສະອາດ ແລະ ສິ່ງແວດລ້ອມໄດ້ 73 ແຫ່ງ, ໂຮງຮຽນຕົວແບບຄຸນນະພາບຊັ້ນປະຖົມໄດ້ 21 ແຫ່ງ, ສາມາດສ້າງນັກຮຽນເກັ່ງລະດັບຊາດຈຳນວນ 20 ນ້ອງ, ໄດ້ຊຸກຍູ້ໃຫ້ນັກຮຽນທີ່ຮຽນຈົບຊັ້ນມັດທະຍົມສຶກສາ ໄດ້ເຂົ້າຮຽນໃນລະດັບສາຍອາຊີວະສຶກສາ ແລະ ການສຶກສາຊັ້ນສູງໃນ 5 ປີຜ່ານມາ ມີເຖິງ 13,147 ຄົນ, ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການພັດທະນາວຽກງານກິລາກາຍະກຳ ເປັນຕົ້ນ ໄດ້ສ້າງຕັ້ງກອງທຶນກິລານະຄອນຫຼວງວຽງຈັນຂຶ້ນເປັນຄັ້ງທຳອິດ, ສຳເລັດການຝຶກອົບຮົມວິຊາພື້ນຖານປ້ອງກັນຕົວໃຫ້ນ້ອງນັກຮຽນຊັ້ນ ມ.5 ແລະ ມ.7 ໃນຈຳນວນນັກຮຽນ 58,545 ນ້ອງ, ຊຸກຍູ້ໃຫ້ຊາວນະຄອນຫຼວງວຽງຈັນ ຫັນມາອອກກຳລັງກາຍ ແລະ ຫຼິ້ນກິລາກາຍະກຳຫຼາຍຂຶ້ນ ຖ້າທຽບໃສ່ໃນໄລຍະຜ່ານມາ. ກອງປະຊຸມໄດ້ດຳເນີນການປ່ອນບັດເລືອກເອົາຄະນະພັກຮາກຖານຊຸດໃໝ່, ມີຜູ້ຮັບສະໝັກເລືອກຕັ້ງ 11 ສະຫາຍ, ເລືອກເອົາ 9 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເລືອກເອົາສະຫາຍ ນາງ ລີປາເອຍ ລີບົວປາວ ເປັນເລຂາຄະນະພັກຮາກຖານ, ສະຫາຍ ຂັນໄຊ ແສງສຸນີ ເປັນຮອງເລຂາຄະນະພັກຮາກຖານ ທັງເປັນປະທານກວດກາພັກ, ສະຫາຍ ລຳພັນ ອຸ່ນມະໂນ ແລະ ສະຫາຍ ສີສຸນທອນ ດຳລົງ ເປັນຮອງປະທານຄະນະກວດກາພັກ, ພ້ອມທັງປະກາດຜົນຂອງການປ່ອນບັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ຈຳນວນ 8 ສະຫາຍ ແລະ ຜູ້ແທນສຳຮອງ 1 ສະຫາຍ.